ທ່ານຜູ້ຊົມ, ຫ້ອງຂາຍລົດ BYD ທີ່ໃຫຍ່ກວ່າໝູ່ໃນສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ເປີດຢ່າງເປັນທາງການ ໂດຍການຮ່ວມມືລະຫວ່າງລາວ-ຈີນ ໃນຂົງເຂດຍານພາຫະນະພະລັງງານໃໝ່. ພິທີເປີດໂຕໂຊຣູມ Harmony iCar BYD 4S Store ຢູ່ນະຄອນຫຼວງວຽງຈັນ ໄດ້ມີຂຶ້ນຕອນແລງວັນທີ 28 ມັງກອນ 2026 ນີ້ ໂດຍມີທ່ານ ມະໂນທອງ ວົງໄຊ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ພ້ອມດ້ວຍບັນດາຜູ້ຕາງໜ້າຈາກກະຊວງການເງິນ, ກະຊວງໂຍທາທິການ ແລະ ຂົນສົ່ງ, ທ່ານ ຫຼິວ ເຊຍຫຼຽງ ຜູ້ຈັດການທົ່ວໄປຝ່າຍຂາຍລົດຍົນປະຈຳພາກພື້ນອາຊີປາຊີຟິກຂອງ BYD, ທ່ານ ເຢ ເຊິງຮຸຍ ຜູ້ຈັດການທົ່ວໄປ BYD ປະຈຳ ສປປ ລາວ, ທ່ານນາງ ຫຼີ ປິນ ຜູ້ອຳນວຍການສູນປະຕິບັດການຝ່າຍຂາຍລົດຍົນປະຈຳພາກພື້ນອາຊີປາຊີຟິກຂອງ BYD, ທ່ານ ສຸກສະໝອນ ສີຫະເທບ ປະທານກຸ່ມບໍລິສັດມະນີນົນ ພ້ອມດ້ວຍບັນດາແຂກຜູ້ມີກຽດຈາກວົງການທຸລະກິດ, ຄູ່ຮ່ວມການຄ້າເຂົ້າຮ່ວມ. 在这里迎来了比亚迪在老挝最大的经销商门店。我想这个门店的落成，既是对老挝消费者朋友们的一种回馈，感谢过去多年来新老车主对比亚迪的支持。同时，今天门店的落成， ທ່ານ ຫຼິວ ເຊຍຫຼຽງ ຜູ້ຈັດການທົ່ວໄປຝ່າຍຂາຍລົດຍົນປະຈຳພາກພື້ນອາຊີປາຊີຟິກຂອງ BYD ໃຫ້ຮູ້ວ່າ ການເປີດໂຊຣູມແຫ່ງໃໝ່ຈຸດນີ້ ເປັນໂຊຣູມ BYD ມາດຕະຖານ 4S ເປັນການເປີດຫ້ອງການຂາຍທີສາມທີ່ໃຫຍ່ທີ່ສຸດໃນລາວ. ການສ້າງຕັ້ງໂຊຣູມແຫ່ງນີ້ ແມ່ນເພື່ອເປັນການຕອບແທນລູກຄ້າຄົນລາວທີ່ໃຫ້ການສະໜັບສະໜູນ BYD ຕະຫຼອດຫຼາຍປີທີ່ຜ່ານມາ. ພວກເຮົາຕັ້ງໃຈທີ່ຈະນຳເອົາລົດຮຸ່ນໃໝ່ໆ ແລະ ຜະລິດຕະພັນທີ່ມີຄຸນນະພາບເຂົ້າມາບໍລິການໃຫ້ດີທີ່ສຸດ, ໂດຍສະເພາະລົດໄຟຟ້າ, ເພາະລາວເປັນປະເທດທີ່ມີຊັບພະຍາກອນໄຟຟ້າຫຼາຍ. ດັ່ງນັ້ນ, ລົດໄຟຟ້າຈຶ່ງຕອບສະໜອງຄວາມຕ້ອງການໃນການຊົມໃຊ້ຫຼາຍທີ່ສຸດໃນປັດຈຸບັນ. ພ້ອມກັນນັ້ນ, ລັດຖະບານລາວມີນະໂຍບາຍທີ່ດີຫຼາຍໃນການສົ່ງເສີມລົດໄຟຟ້າ EV ເຊັ່ນ ການຜ່ອນຜັນພາສີຂາເຂົ້າ. ສິ່ງນີ້ເຮັດໃຫ້ພວກເຮົາໝັ້ນໃຈທີ່ຈະນຳເຂົ້າຍານພາຫະນະພະລັງໃໝ່ເຂົ້າມາຫຼາຍຂຶ້ນ. ພວກເຮົາຂໍໃຫ້ຄຳໝັ້ນສັນຍາວ່າ ຍັງຈະສືບຕໍ່ນຳເອົາເຕັກໂນໂລຊີທີ່ທັນສະໄໝ ແລະ ການບໍລິການທີ່ອົບອຸ່ນມາໃຫ້ລູກຄ້າຊາວລາວຕະຫຼອດໄປ. ພ້ອມນີ້, ທ່ານຍັງໄດ້ຂໍຝາກຄຳໝັ້ນສັນຍາວ່າ ຈະນຳເຂົ້າມາຫຼາຍໆລຸ້ນມາໃຫ້ລູກຄ້າເລືອກຕາມຄວາມຕ້ອງການ ແລະ ຍິນດີຕ້ອນຮັບທຸກທ່ານເຂົ້າມາສຳຜັດກັບການບໍລິການ ແລະ ເຕັກນິກທີ່ທັນສະໄໝຂອງ BYD ແລະ ໃນອະນາຄົດມີແຜນຈະນຳເອົາລົດລຸ້ນໃໝ່ໆທີ່ມີຄວາມຫຼາກຫຼາຍເຂົ້າມາຕື່ມອີກ.